ະບາຍດີພີ່ນ້ອງ, ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງປາທີມງານອິນດີຄືເກົ່າເນາະ. ມື້ນີ້ເຮົາກໍຊິໄປໂຮງຮຽນຄືເກົ່າພີ່ນ້ອງ. ເຮົາແຕ່ງໂຕແລ້ວແຫຼະເນາະ, ແລ້ວກໍແບບເຮັດວຽກເຮືອນວຽກຫຍັງແລ້ວ ແລ້ວເຮົາກໍອາບນ້ຳແຕ່ງໂຕ ຕຽມໂຕໄປໂຮງຮຽນ. ແລະມື້ນີ້ເຮົາຈະບໍ່ໄດ້ໄປຮັບໝູ່ຢູ່ຄີດີ ເພາະວ່າເພິ່ນແຊັດມາຫາສາວປາວ່າໄປໂລດ ເພິ່ນຄາວຽກເນາະ. ເພິ່ນກໍເລີຍວ່າ ໃຫ້ນ້ອງປາໄປຄົນດຽວໂລດຫັ້ນນະ, ກໍເລີຍຊິໄດ້ໄປໂຮງຮຽນຜູ້ດຽວມື້ນີ້. ແລະນີ້ນ້ອງປາຫໍ່ເຂົ້າໄປກິນນຳເນາະ, ແບບວ່າເບື່ອເຂົ້າປຽກແລ້ວນະ ແບບບໍ່ຢາກກິນນະ, ແລ້ວກໍຈະໄດ້ປະຢັດເງິນນຳເນາະ, ແລະມັນກໍແຊບພ້ອມເນາະ ຫໍ່ເຂົ້າໄປກິນເອງ. ແລ້ວເຮົາກໍຈະໄປໂຮງຮຽນກ່ອນເດີ, ບັດນີ້ໄປເຈີກັນຢູ່ໂຮງຮຽນເດີພີ່ນ້ອງ. ເລີພີ່ນ້ອງ, ຕອນນີ້ເຮົາກໍມາຮອດໂຮງຮຽນແລ້ວເນາະ. ດຽວເຮົາຈະເຂົ້າໄປຫ້ອງເນາະ. ຕອນນີ້ອາຈານທັນໄດ້ຂຶ້ນເດີ ເພາະວ່າອີກຊົ່ວໂມງທຳອິດອາຈານລາວຄາວຽກເນາະພີ່ນ້ອງ, ຈະໄດ້ຖ້າຮຽນຊົ່ວໂມງຕໍ່ໄປເນາະ. ດຽວເຮົາຈະເຂົ້າໄປໃນຫ້ອງກ່ອນ. ໄປເລີຍ. ນີ້ກໍຄືຫ້ອງເຮົາເນາະ. ນັກຮຽນກໍຈັກໄປໃສເບິດເນາະພີ່ນ້ອງເນາະ. ນີ້ຄືໝູ່ເຮົາ. ສະບາຍດີ. ເຈົ້າຊື່ຈັ່ງໃດ? ຂ້ອຍຊື່ນ້ອງໄອ. ນ້ອງໄອ. ເຈົ້າຢູ່ບ້ານໃດ? ຂ້ອຍຢູ່ບ້ານນາລານ ສອດຕັງຫຼາງ. ໂອ້ ເພິ່ນເປັນລູກເຄິ່ງນາລານກັບຕັງຫຼາງເນາະພີ່ນ້ອງເນາະ. ແມ່ເພິ່ນເປັນຄົນຕັງຫຼາງ, ພໍ່ເພິ່ນເປັນຄົນນາ ສະໂອ. ແຕ່ວ່າໄປຢູ່ນາລານ. ນາລານຢູ່ໃສ? ແຕ່ວ່າບ້ານເພິ່ນຢູ່ນາລານ. ເອົາມາຖາມ, ນີ້ຄືໝູ່ໃນກຸ່ມເຮົາເນາະ, ໝູ່ສະໜິດເຮົາ. ເອົາ ເຈົ້າຊື່ຈັ່ງໃດ? ຊື່ວັນຄຳ ມິສວັນຄຳ. ເຈົ້າຢູ່ບ້ານໃດ? ຢູ່ວັງເວີດ. ຢູ່ວັງເວີດ. ສາວວັງເວີດ. ບ້ານເຈົ້າມີຫຍັງແບບວ່າ ແບບເດັ່ນໆແດ່ວະ? ເດັ່ນໆບໍ? ຄົນງາມ. ຄົນງາມກໍຄືເຈົ້າ. ແມ່ນ. ຂອງດີວັງເວີດເນາະນີ້ເນາະ. ແມ່ນ ນີ້ແຫຼະ ຂອງດີວັງເວີດ. ໂອເຄ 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 ໂອເຄ. ມາຄົນຕໍ່ມາ ຊື່ຈັ່ງໃດ? ສະບາຍດີເນາະ, ຂ້ອຍຊື່ຈອມແຈມ. ປ້າ ຜູ້ນີ້ແຮງງາມ ເຮັດເບິນໆຢູ່ເນາະພີ່ນ້ອງເນາະ. ເຈົ້າຢູ່ບ້ານໃດ? ຢູ່ຄຳແປງ. ຢູ່ຄຳແປງ. ເຂົາວ່າໄທຄຳແປງຫຼາຍໃຈແມ່ນບໍ່? ບໍ່ ຮັກດຽວ. ຄົນຕໍ່ມາ ບ້ານນີ້ເຮົາກໍສຳພາດເພິ່ນເນາະ. ເຈົ້າຊື່ຈັ່ງໃດນະເຈົ້າ? ຊື່ປາລະມີຄືເກົ່າ. ປາລະມີຄືເກົ່າ. ເຈົ້າຢູ່ບ້ານໃດ? ຄຳຢາດເດີ. ຄຳຢາດ. ນີ້ກໍຄືໝູ່ໃນກຸ່ມເຮົາ. ທີ່ຈິງຫັ້ນຄົນມາບໍ່ຫຼາຍເນາະພີ່ນ້ອງເນາະ, ຄົນມາແບບເບິ່ງໃນຫ້ອງເຮົາ ມານິດດຽວເອງ ເພາະວ່າເຂົາໄປຮ້ານແດ່ ເຂົາໄປຊື້ແບບວ່າຂະໜົມຫຼືວ່າຫຍັງກະ ເຮົາມາເຂົາກະແບບບໍ່ຢູ່ໃນຫ້ອງແດ່ນະພີ່ນ້ອງ. ແລ້ວກໍນັກຮຽນຂາດໂຮງຮຽນຫຼາຍແຮງ. ດຽວເຮົາຈະໄປຖາມໝູ່ຢູ່ໃນໂຕນີ້ເດີ. ໄປຖາມຄົນງາມຂອງຫ້ອງເນາະ. ສະບາຍດີ ເຈົ້າຊື່ຈັ່ງໃດ? ເຈົ້າຊື່ຈັ່ງໃດ? ກະເດ ເຈົ້າຢູ່ບ້ານໃດ? ນີ້ເດ ນີ້ຄືຄົນງາມຂອງຫ້ອງເນາະພີ່ນ້ອງເນາະ. ພີ່ ຜູ້ນີ້ ພີ່ນີ້ ຜູ້ນີ້ ຜູ້ນີ້ກໍງາມເນາະ. ງາມແດ່ ໜ້າສົດກໍງາມ. ໄປເດີ ໄປຖາມໝູ່ຄົນຕໍ່ໄປ. ສະບາຍດີ ເຈົ້າຊື່ຫຍັງ? ແຈັກກີ້. ຢູ່ບ້ານໃດ? ເພິ່ນຢູ່ແກ້ງໂພເນາະພີ່ນ້ອງ. ຄົນຕໍ່ມາ ຊື່ຈັ່ງໃດ? ຊື່ທອງມີເນາະ. ທອງມີ ຢູ່ບ້ານໃດ? ບ້ານນາຂາມ ຕັງຫຼາງ. ບ້ານນາຂາມ ບ້ານໃກ້ໆກັນເນາະພີ່ນ້ອງເນາະ ບ້ານນາຂາມ. ນີ້ເດ້ ຜູ້ນີ້ຊື່ຈັ່ງໃດ? ເຈົ້າຢູ່ບ້ານໃດ? ນາລານ. ເພິ່ນຢູ່ບ້ານນາລານເນາະພີ່ນ້ອງເນາະ. ນີ້ກໍຄືໝູ່ເຮົາ ມີເທົ່ານີ້ເນາະ. ດຽວໄປຖາມຄົນຕໍ່ໄປ. ມາ ຂ້ອຍຊິສຳພາດເຈົ້າ. ອ້າວ ເຈົ້າຊື່ຈັ່ງໃດນີ້? ເຈົ້າຢູ່ບ້ານໃດ? ບ້ານກົງສານ. ອໍ ກົງສານ. ຢ່າເວົ້າໄດ໋ ເຂົາອັນນີ້ປະຫານເຮົາໄດ໋. ດຽວໄປເຈີຄົນຕໍ່ໄປເດີ. ຜູ້ນີ້ເປັນຫຍັງເນາະ ອົກຫັກບໍ່ເນາະ? ເຈົ້າຊື່ຈັ່ງໃດນະ? ຊື່ຄຳໃສ. ຄຳໃສ ອຸດົມໄຊ. ເຈົ້າຢູ່ບ້ານໃດ? ຢູ່ນາງາມ. ຢູ່ນາງາມ ຜູ້ບ່າວນາງາມເນາະ. ນີ້ຄືຂອງດີນາງາມແມ່ນບໍ່? ໄປພີ່ນ້ອງ ໝູ່ເຮົາກະເທົ່ານີ້ເນາະ. ດຽວຖ້າເຂົາມາເພີ່ມແລ້ວ ເຮົາຈະສຳພາດເຂົາໃຫ້ອີກເນາະ. ມາ ຕອນນີ້ເຮົາກໍມາສຳພາດລຸ້ນນ້ອງເນາະ. ໂດຍ ຕອນນີ້ ເອົາ ເຈົ້າຊື່ຈັ່ງໃດ? ເອົາ ໂດຍ ສະບາຍດີ ຂ້ອຍຊື່ສົມດີ ມາຈາກຫ້ອງ 5-2. ຫ້ອງ ມ.5 ເນາະພີ່ນ້ອງ. ເຈົ້າຢູ່ບ້ານໃດນະ? ບ້ານຄີດີ. ບ້ານຄີດີ. ເຮືອນຄູບາ. ໂອ້ ຄູບາຄີດີ. ສ່ວນນີ້ກະອ້າຍຂ້ອຍເນາະ. ເຈົ້າຊື່ຈັ່ງໃດຜູ້ນີ້? ຊື່ຈອນນີເນາະ. ຊື່ຈອນນີ. ເຈົ້າຢູ່ບ້ານໃດຊະ? ຄີດີຄືກັນ. ຄີດີຄືກັນ. ໂອ້ ເຮືອນເພິ່ນຢູ່ບ້ານເໜືອ. ຢູ່ຫ້ອງ ມ.5 ຄືກັນບໍ່? ແມ່ນ. ໂອ້ ຜູ້ບ່າວ ມ.5. ມາ ຜູ້ ຜູ້ນີ້ຈະຊື່ຈັ່ງໃດຜູ້ນີ້? ຜູ້ນີ້ກໍທ້າວເຂັມພອນເນາະ ຊື່ເຂັມພອນເນາະ. ອໍ ນ້ອງຊາຍຂ້ອຍເອງ. ເຈົ້າຢູ່ຫ້ອງ ເຈົ້າຢູ່ ມ.5 ຄືກັນເນາະ. ແມ່ນ. ບ້ານໃດເຈົ້າ? ບ້ານນາໄນເນາະ. ໂອ້ ເພິ່ນຢູ່ນາໄນເນາະ. ບໍ່ເຂີນ ບໍ່ເຂີນ ບໍ່ໄດ້ກິນ ບໍ່ໄດ້ກິນເໝິດບໍ່? ແມ່ນໆ ກ່ຽວກັບອະໄລ? ເຈົ້າມາເຮັດຫຍັງຢູ່ຫ້ອງ ມ.7 ດຽວນີ້? ເຈົ້າຂາຍຊຸມດີເນາະ. ໂອ້ ຊິມາຖ່າຍຄລິບກັບເອື້ອຍ ມ.6 ມ.7 ໂອ້ ດຽວໄປລົງຢູທູບ. ແນວນີ້ເນາະ. ຊ່ອງບໍ່? ຊ່ອງ ບອກຊ່ອງໜ່ອຍຕິ. ບ່າວສົມດີ 2. ດຽວວັນນັ້ນຊິໄປສຳພາດອີກຫຼາຍໆຄົນ. 11 ໂມງ 40 ນາທີ. ໄປພີ່ນ້ອງ ເຮົາຊິໄປສຳພາດໝູ່ເຮົາເນາະ ໝູ່ຜູ້ຊາຍ ເຂົາກຳລັງຢູ່ໃນລົດເນາະ ອາຈານບໍ່ຂຶ້ນ ເຂົາກໍມານັ່ງຫຼິ້ນຢູ່ນີ້. ສະບາຍດີ ເຈົ້າຊື່ຈັ່ງໃດ? ສຸດຫຼໍ່. ບໍ່ ເວົ້າດີໆ. ສຸກສະໝອນ. ສຸກສະໝອນ ເຈົ້າຢູ່ບ້ານໃດ? ໄຊລະວຳ. ໂອ້ ຜູ້ບ່າວໄຊລະວຳ ນີ້ບໍ່ຫຼໍ່ສຸດໃນໄຊລະວຳນີ້ບໍ່ນີ້? ແນວນີ້ເນາະ ອີແມ່ນອີຫຍັງກັບທ່າຊິກມາຫະ. ຜູ້ນີ້ຊື່ຈັ່ງໃດ? ຄິດວ່າຜ່ານສາມ ຊື່ຈັ່ງໃດນີ້ຜູ້ນີ້? ແມ່ນ ຊື່ຈັ່ງໃດຜູ້ນີ້? ນີ້ເນາະ. ໂອ້ ເພິ່ນຊື່ສຸລິນທອນເນາະພີ່ນ້ອງ. ດຽວມາສຳພາດຕໍ່. ເອົາ ຜູ້ນີ້ຊື່ຈັ່ງໃດ? ຊື່ພຸດທະສອນ. ພຸດທະສອນ ຢູ່ບ້ານໃດ? ຢູ່ຫົວແຊ. ເພິ່ນຢູ່ຫົວແຊ. ເອົາ ມາຕໍ່ຜູ້ນີ້ ຊື່ຈັ່ງໃດຜູ້ນີ້? ເຈົ້າຊື່ຈັ່ງໃດ? ທະວີໄຊ. ເຈົ້າຢູ່ບ້ານໃດ? ຊຳເໜືອ. ໂອ້ ຂ້ອຍບໍ່ເຄີຍໄດ້ຍິນເວີຍບ້ານເຈົ້າ. ໂອ້ ໄຊລະວຳ ໄຊລະວຳ. ແລ້ວມາຕໍ່ຜູ້ນີ້ ເຈົ້າຊື່ຈັ່ງໃດນະ? ຊື່ປາ. ໂອ້ ປາ ຊື່ຄືກັນກັບຂ້ອຍເດ້ເນາະ. ແມ່ນ. ເຈົ້າຢູ່ບ້ານໃດ? ຢູ່ໄຊລະວຳ. ອໍ ໄຊລະວຳ. ນີ້ເນາະ ກໍຄືໝູ່ຢູ່ໃນຫ້ອງ ມ.7 ເຮົາເນາະ ໝູ່ຜູ້ຊາຍ. ຄົນກໍມາບໍ່ຫຼາຍປານໃດເນາະມື້ນີ້. ນີ້ເນາະ ບ້ານແຊເນາະ. ເພິ່ນເຂີນກ້ອງ. ໄປກຸ່ມນັ້ນເນາະ ເຂົາເຮັດຫຍັງຢູ່. ສະບາຍດີ. ເພິ່ນເຮັດຫຍັງກັນເນາະ? ເພິ່ນກຳລັງເຊລຟີເນາະ. ໂອ້ຍ ກູເມື່ອຍ. ຂ້ອຍຊິສຳພາດເຈົ້າ. ອ້າວ ສະບາຍດີ ຜູ້ສາວຄົນງາມຂອງ ມ.7 ເອົາ ຊື່ຈັ່ງໃດເນາະ? ຊື່ນຸ່ມນິ່ມເນາະ. ນຸ່ມນິ່ມ. ໂດຍ ຢູ່ບ້ານໃດ? ຢູ່ບ້ານໂນນສະຫວັນ. ນີ້ງາມສຸດໃນໂນນສະຫວັນເດ້ບໍ່ເນາະ? ນີ້ຂອງດີໂນນສະຫວັນເນາະພີ່ນ້ອງ. ແຕ່ຜູ້ນີ້ໄດ້ຊື່ຈັ່ງໃດຜູ້ນີ້? ຂ້ອຍຫຼາຍຊື່ໂພດເນາະ ບໍ່ຈັກຊິເອີ້ນ. ເອົາຫຼາຍຊື່ ເອົາຂໍຊື່ໜຶ່ງ. ຊື່ສີລັນຍາ. ສີລັນຍາ ຢູ່ບ້ານໃດ? ໂນນສະຫວັນ. ໂນນສະຫວັນຄືກັນເນາະ. ເອົາຜູ້ນີ້ ຜູ້ນີ້ຄັນວ່າສຳພາດ ເຈົ້າຊື່ຈັ່ງໃດນະ? ເຂັມພອນ. ເຈົ້າຢູ່ບ້ານໃດ? ໜອງບົກນ້ອຍ. ອໍ ຂ້ອຍບໍ່ເຄີຍໄປ. ຢາກເບິ່ງຄລິບເດ້ເນາະ. ເມືອງບາຈຽງ. ໄປເບິ່ງໄດ້ເດີ ໄປເບິ່ງໄດ້ເດີ. ຜູ້ນັ້ນສຳພາດເດ້ເນາະ ຜູ້ນັ້ນເນາະ. ງາມຢູ່ບໍ່ ແຕ່ປານນີ້ເອົາໃໝ່. ງາມ ງາມ ງາມ. ມາ ຕອນນີ້ເຮົາຊິມາສຳພາດນ້ອງ ມ.6 ເນາະ. ມາ ເຈົ້າຊື່ຈັ່ງໃດນີ້? ເອົາຖາມຜູ້ທາງນີ້ກ່ອນ. ຊື່ນີ້ ກໍຊື່ຜັດເຜົາ ກໍຊື່ຜັດເຜົາ. ເຈົ້າຢູ່ບ້ານໃດ? ຢູ່ບ້ານຄຳແປງ. ໂອ້ຍ ຄຳແປງ ເຂົາວ່າຄົນກຳແປງຫຼາຍໃຈ. ບໍ່ມີທາງ ຂ້ອຍຮັກດຽວໃຈດຽວ. ມາຜູ້ນີ້ຄົນງາມຂອງເຮົາ. ເອົາ ຊື່ຈັ່ງໃດ? ຊື່ຈັ່ງໃດ? ພຸ້ນນະ ຖາມອີ່ຫຼີພຸ້ນນະ. ຂ້ອຍເປັນຄົນຂີ້ອາຍ ເປັນຄົນຂີ້ເຂີນ. ຂ້ອຍເຂີນກ້ອງ. ໂອ້ຍ ຄົນເຂີນກ້ອງເນາະ ມີແຕ່ຄົນງາມໆເນາະ ສາວ ມ.6 ນີ້. ແມ່ນບໍ່ນີ້ເຈົ້າ? ແລ້ວເຮົາມາຕໍ່ກັນທີ່ຫ້ອງ ມ.5 ເນາະ. ເຫັນອີກແລ້ວເນາະ. ນີ້ກໍຄືທີມງານ ມ.5. ຂ້ອຍບໍ່ມີໂທລະສັບຫຼິ້ນ. ເອົ້າ ເຈົ້າເປັນຄົນເຝົ້າຫ້ອງບໍ່? ເຝົ້າຄົນໃນໃຈບໍ່? ນີ້ຄືຫ້ອງ ມ.5 ບໍ່ແມ່ນເຝົ້າຫ້ອງ ເນາະ ແລ້ວເພິ່ນເຝົ້າເຂົາແຕ່ດົນ. ງາມເຮັດເພິ່ນເບິ່ງຢູ່ພີ່ນ້ອງເອີຍ ສາວ ມ.5. ໄປພີ່ນ້ອງ ຫຼັງຈາກທີ່ເຮົາເລາະສຳພາດໝູ່ໃນຫ້ອງແລ້ວເນາະ ເຮົາກະວ່າຈະໄປກິນຕຳເນາະ ເພາະວ່າອາຈານເຮົາບໍ່ຂຶ້ນ ອາຈານລາວຄາວຽກຫັ້ນນະ. ເຮົາກໍເລີຍວ່າ ເອີ ນັ່ງຢູ່ຊື່ມັນກໍຢາກຕຳ ແຕ່ວ່າເຮົາຖືເຂົ້າມາເດ້ ແຕ່ວ່າມັນຢາກຫັ້ນນະ ກໍເລີຍວ່າຊວນໝູ່ໄປກິນຕຳເນາະ. ເອີ ເຮົາບໍ່ໄດ້ຊວນໝູ່ດອກ ໝູ່ຊວນເຮົາ. ເຮົາກໍເລີຍວ່າ ເອີ ຊິໄປກິນຕຳຢູ່ຮ້ານຫັ້ນນະ ແຕ່ວ່າຫຼັງຈາກກິນຕຳແລ້ວ ເຮົາຈັ່ງຊິໄດ້ໄປກິນເຂົ້າທີ່ເຮົາອັນນັ້ນຫໍ່ມາເນາະ. ດຽວໄປຮ້ານກັນທຸກຄົນ ໄປ. ໃຜຊິກິນເຂົ້າປຽກ? ມາແລ້ວພີ່ນ້ອງ ຕຳສົມເຮົາຍົວໆ. ຄືແບບເປັນຕາແຊບຮະນະ ນີ້ນຳໝູ່ເຮົາກະຖ້າກິນ ຕອນນີ້ກະຖ້າກິນຢູ່ເນາະ. ຕູ້ຊາວປາບໍ່ແມ່ນດອກ ອອກກັນເນາະພີ່ນ້ອງເນາະ ເພາະວ່າຊາວປາກໍບໍ່ມີເງິນລ້ຽງໝູ່ແລ້ວ. ໄປ ດຽວນີ້ ເອົາ ຊີມໜ້ອຍຕິ ແຊບບໍ່? ເອົາ ຊີມເບິ່ງ ຊິມາຊີມກ່ອນໝູ່ເນາະ. ຊີມເດີ ຊີມເດີ ບໍ່ແມ່ນກິນ. ຊີມ ຊີມ ຊີມຫົວຫອຍຕອນມາຕ່ອຍເລີຍ. ຕ້ອງຊີມປະມານນີ້. ເອົາໃໝ່ ເອົາໃໝ່ ບໍ່ເວົ້າ ບໍ່ເວົ້າ ກູຊິເວົ້າໃໝ່. ມາພີ່ນ້ອງ ມີແຕ່ພວກໄປກັບເພັດເນາະ. ມາເດີພີ່ນ້ອງ ກິນຕຳສົ້ມພີ່ນ້ອງເອີຍ ແຊບແຮງ. ດຽວຜົມມີເພັດ. ກິນອີ່ຫຍັງກໍບໍ່ແຊບເທົ່າບ້ານເຮົາເອງ. ກິນອີ່ຫຍັງກໍແຊບ ຄັນຢູ່ບ້ານເຮົາເອງ. ມາພີ່ນ້ອງ ຕອນນີ້ມັນກະເບິດແລ້ວເນາະ ເຫຼືອແຕ່ນ້ຳກັບຕອນໝາກນາວ. ຖາມມື້ທີ່ແຊບບໍ່ຢູ່? ແຊບບໍ່ສູ? ແຊບແຮງເນາະ. ຢາກໃຫ້ຮ້ານນີ້ເດີ 10 10 10 10 ເນາະ. ຮ້ານຫຼັງໂຮງຮຽນເດີ ພິກັດ ຮ້ານຫຼັງໂຮງຮຽນ. ມສ ແຊລະບັບ ດຽວໝູ່ເຮົາກໍສັ່ງເຂົ້າປຽກມາອີກເນາະ ແຕ່ວ່າເຮົາຫັ້ນຊິເມືອກິນເຂົ້າຢູ່ຫ້ອງເດີພີ່ນ້ອງ ເພາະວ່າເຮົາຖືເຂົ້າມານະ. ດຽວໄປເຈີກັນຢູ່ຫ້ອງ ບາຍ. ເອົາ ບາຍອີກ. ຄືຈະໄປກິນເຂົ້າ ມາ ມາເດີ ກິນເຂົ້າ ຫຼັງຈາກທີ່ເຮົາກິນຕຳແລ້ວເນາະ ເຮົາກໍຈະມາກິນເຂົ້າ ເພາະວ່າເຮົາຢາກກິນເຂົ້າ ກິນຕຳມັນບໍ່ອີ່ມເຂົ້າເນາະ. ນີ້ເຮົາຫໍ່ເຂົ້າມາ. ເອົ້າ ຄັນບໍ່ລ້າງຕີນ ບໍ່ລ້າງມື ບໍ່ໄດ້ກິນເນາະ. ກິນສົດ ໂອ້ຍ ບໍ່ຕ້ອງມາຖ່າຍ ເອົາກ່ອນກໍໄດ້ ເອົາເຂົ້າໄປກິນ. ກິນໄໝ? ກິນເຂົ້າແລ້ວພີ່ນ້ອງ ກິນປາຫວານດີ ກິນເຂົ້າ ກິນເຂົ້າກັບໝູ່ສອງຄົນເນາະ ເພາະວ່າໝູ່ທີ່ບໍ່ໄດ້ກິນເຂົ້າປຽກເນາະ. ເຮົາກໍບໍ່ໄດ້ໃສ່ຕິບເຂົ້າມາເນາະ ກໍໄດ້ໃສ່ຖົງຢາງ. ປົກກະຕິໃສ່ຕິບເຂົ້າມາ ໂອ້ຍ ມີແຈ່ວເວີຍ. ກິນຄຳໃຫຍ່ຫຼາຍເດີ ຄຳໃຫຍ່ເດ້ ຜູ້ຊົມເດີ. ມາຕິກິນເຂົ້າ ມາເດີ ເຈົ້າບໍ່ກິນບໍ່? ປາກໄຟມັນແບບຈາງໆ ມັນແບບ ໄປ ຂໍອະນຸຍາດກິນເຂົ້າເດີພີ່ນ້ອງ. ໂອ້ ຕອນນີ້ເຮົາກໍຮອດເຮືອນແລ້ວເນາະ ຄືຕອນຢູ່ໂຮງຮຽນເຮົາບໍ່ໄດ້ຖ່າຍຄລິບຕໍ່ເນາະ ເພາະວ່າຫຼັງຈາກທີ່ເຮົາກິນເຂົ້າແລ້ວ ແລ້ວແບັດມັນດັບເນາະພີ່ນ້ອງ ເຮົາກໍໄດ້ແບບບໍ່ໄດ້ຖ່າຍຫັ້ນນະ ແລ້ວເຮົາກໍມາຖ່າຍຕໍ່ຢູ່ເຮືອນເນາະ. ແລ້ວຕອນນີ້ເຮົາກໍຮອດເຮືອນແລ້ວ ແລ້ວນ້ອງປາກໍຕຽມໂຕຊິໄປໜຶ້ງເຂົ້າ ແລ້ວກໍເຮັດວຽກເຮືອນນະ. ແລະຄລິບນີ້ກໍຊິຈົບເທົ່ານີ້ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ນ້ອງປາແດ່ເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງປາແດ່ເດີ ຝາກເປັນກຳລັງໃຈໃຫ້ນ້ອງປາແດ່. ແລະຕອນຄລິບນີ້ກໍຈະສິ້ນສຸດພຽງເທົ່ານີ້ເນາະ ບາຍບາຍ.